ທ່ານປະທານກຳມາທິການເສດຖະກິດ, ເຕັກໂນໂລຊີ ແລະ ສິ່ງແວດລ້ອມຂອງສະພາແຫ່ງຊາດ ລົງເຮັດວຽກຢູ່ແຂວງວຽງຈັນ. ໃນວັນທີ 8 ພຶດສະພາ 2025 ນີ້ ຢູ່ທີ່ຫ້ອງວ່າການແຂວງວຽງຈັນ, ທ່ານນາງ ປິງຄຳ ລາຊະສີມາ ປະທານກຳມາທິການເສດຖະກິດ, ເຕັກໂນໂລຊີ ແລະ ສິ່ງແວດລ້ອມຂອງສະພາແຫ່ງຊາດ ພ້ອມດ້ວຍຄະນະ ໄດ້ລົງມາເຮັດວຽກຢູ່ແຂວງວຽງຈັນ, ໂດຍໄດ້ຮັບການຕ້ອນຮັບຈາກທ່ານ ຄຳພັນ ສິດທິດຳພາ ເຈົ້າແຂວງວຽງຈັນ. ໃນໂອກາດນີ້, ທ່ານ ຄຳພັນ ສິດທິດຳພາ ເຈົ້າແຂວງວຽງຈັນ ໄດ້ລາຍງານກ່ຽວກັບຈຸດພິເສດຂອງແຂວງວຽງຈັນໃຫ້ຊາບ ເປັນຕົ້ນແມ່ນ ແຂວງວຽງຈັນເປັນແຂວງໜຶ່ງທີ່ມີທ່າແຮງໃນການພັດທະນາເສດຖະກິດສັງຄົມ, ໂດຍສະເພາະແມ່ນມີຊາຍແດນຕິດກັບນະຄອນຫຼວງວຽງຈັນ, ມີເສັ້ນທາງລົດໄຟ, ມີເສັ້ນທາງດ່ວນ ແລະ ມີເສັ້ນທາງຫຼວງແຫ່ງຊາດເລກທີ 13 ຜ່ານ, ເຮັດໃຫ້ມີຄວາມສະດວກໃນການໄປມາຫາສູ່ກັນ ແລະ ການຂົນສົ່ງສິນຄ້າເຂົ້າສູ່ນະຄອນຫຼວງວຽງຈັນໄດ້ສະດວກ. ພ້ອມນີ້, ແຂວງວຽງຈັນກໍມີທີ່ຕັ້ງປຽບເໝືອນເປັນປະຕູຂຶ້ນສູ່ບັນດາແຂວງພາກເໜືອຂອງລາວ, ເປັນແຂວງທີ່ມີທ່າແຮງໃນການຜະລິດກະສິກຳປູກຝັງລ້ຽງສັດເປັນສິນຄ້າ, ເຊິ່ງມີທົ່ງພຽງອັນກວ້າງໃຫຍ່, ມີແມ່ນ້ຳຫຼາຍສາຍໄຫຼຜ່ານ, ເປັນແຂວງທີ່ມີທ່າແຮງດ້ານການທ່ອງທ່ຽວ, ເດັ່ນແມ່ນເມືອງວັງວຽງ, ເມືອງເຟືອງ, ອ່າງນ້ຳງື່ມ 1, ເມືອງແກ້ວອຸດົມ. ນອກນີ້, ທ່ານເຈົ້າແຂວງຍັງໄດ້ລາຍງານກ່ຽວກັບບັນຫາອື່ນໆອີກທີ່ເກີດຂຶ້ນຢູ່ພາຍໃນແຂວງວຽງຈັນ ໃຫ້ປະທານກຳມາທິການເສດຖະກິດ, ເຕັກໂນໂລຊີ ແລະ ສິ່ງແວດລ້ອມຂອງສະພາແຫ່ງຊາດໄດ້ຮັບຊາບຕື່ມອີກ. ທ່ານນາງ ປິງຄຳ ລາຊະສີມາ ປະທານກຳມາທິການເສດຖະກິດ, ເຕັກໂນໂລຊີ ແລະ ສິ່ງແວດລ້ອມຂອງສະພາແຫ່ງຊາດ ໄດ້ສະແດງຄວາມຂອບໃຈຕໍ່ການລາຍງານຂອງທ່ານເຈົ້າແຂວງ ແລະ ຈະໄດ້ນຳໄປຄົ້ນຄວ້າ ແລະ ລາຍງານຕໍ່ຄະນະປະຈຳສະພາແຫ່ງຊາດ. ນອກຈາກນີ້, ທ່ານປະທານກຳມາທິການເສດຖະກິດ, ເຕັກໂນໂລຊີ ແລະ ສິ່ງແວດລ້ອມຂອງສະພາແຫ່ງຊາດ ຍັງຈະໄດ້ລົງເຮັດວຽກຢູ່ບັນດາເມືອງຢູ່ພາຍໃນແຂວງວຽງຈັນຕື່ມອີກ.